ໂອ້ຍ ເຂົ້າຈີ່ກໍໄໝ້ເບິດແລ້ວພີ່ນ້ອງເອີຍ. ດຳປີໆເລີຍບາດນີ້ ພໍດີມັນຄັກ ຈີ່ເຂົ້າກິນແບບບໍ່ໄດ້ໃສ່ນ້ຳມັນພືດ ນ້ຳມັນຫຍັງ ໃສ່ແຕ່ເກືອ. ດຽວໃສ່ຫຼາຍຢູ່ບໍ່ນ້ຳມັນ ເຂົ້າແບງນັ້ນຈະ 10,000. ຄັກພີ່ນ້ອງເອີຍ. ໄຟກໍຢາກໄໝ້ ແມ່ນຫຍັງກໍແມ່ສ່ຽວ? ນ້ຳມັນຊື້ມາຫຼາຍຢູ່ບໍ່? ໂອ້ ຈັ່ງເບິ່ງໃສ່ຕື່ມ ຊື້ຕື່ມນ້ຳມັນເກົ່າ 20,000 ກີບ ເບິ່ງກ່ອນ ຊິໃສ່ເຢັນໃສ່ຂວດໃຫ້ດອກ. ແຈ້ງຊະກ່ອນຈັ່ງດູດເອົາ. ໂອ້ ຍັງຂ້າງນັ້ນບໍ່ທັນໄດ້ໄໝ້ປານໃດ ກິນໃໝ່ໆມັນຈັ່ງມັນ ບໍ່ໄດ້ທານ້ຳມັນໝູນ້ຳມັນພືດຫຍັງເລີຍ. ເດິກໆ ຄິດຢາກກິນເຂົ້າພີ່ນ້ອງເອີຍ ພໍດີຢາກແຈ້ງແລ້ວແຫຼະເນາະ. ຈັກໜ່ອຍຕາເວັນຂຶ້ນ ເຮົາຈັ່ງຊິພາ FC ໄປຢາມບ່ວງກະຕ່າຍຄືເກົ່າ.